ໂອ້ ຢູ່ເປັນຄອບຄົວ ສ່ວນຫຼາຍເຂົາມາເປັນຄອບຄົວ. ໂດຍ ແມ່ນ ເຈົ້າຄືບໍ່ມາເປັນຄອບຄົວຊັ້ນ ເຈົ້າຄືມາຄົນດຽວ? ອັນນັ້ນເຮົາຄົນໂສດເນາະ ຍັງຫາຄູ່ຢູ່ນີ້. ໂອ້ ມາຫາຄູ່ຢູ່ທີ່ ແມ່ນ ມາຫາຄູ່ເດ້ນີ້ ມາຫາຄູ່ຢູ່ທີ່ສວນທຸລຽນ. ໂອ້ ບໍ່ໄດ້ຕິຄູ່ແນວນີ້ເນາະ ຢູ່ປ່າຢູ່ດົງແນວນີ້. ສົນໃຈຜູ້ບ່າວໄທຮັບໄປລ້ຽງໄດ້ບໍ່? ໂອ້ຍ ຫາໃຫ້ແດ່ ຫາໃຫ້ແດ່ ຫາໃຫ້ແດ່. ລາວ ສະເໝີລາວກໍຄົນຂະຫຍັນຢູ່ເນາະ ຄົນຂະຫຍັນ ຄົນສູ້ວຽກສູ້ງານ ມາສູ້ຄົນດຽວ. ຄືບໍ່ເອົາຜູ້ບ່າວມານຳ? ບໍ່ເອົາຊູ້ເອົາແຟນມານຳ ບໍ່ມີບໍ່? ບໍ່ມີໃຜມັກ ບໍ່ມີໃຜມັກ. ຄົນຊິລົມຍັງຍາກເລີຍຄູ່ມື້ນີ້ ຫາຄົນລົມຍັງຍາກ. ເຈົ້າຊິຫາແນວໃດ ຢູ່ປ່າຢູ່ດົງແນວນີ້? ຢູ່ແຕ່ປ່າ ບໍ່ໄດ້ອອກໄປໃສ. ບໍ່ມີໃຜມາດອກ ຜູ້ບ່າວລາວບໍ່ມາດອກທາງນີ້ ຜູ້ບ່າວລາວກໍພຸ້ນແຫຼະ ເຂົ້າ ຕົວເມືອງ ອັນ ເຂົ້າໃນຕົວເມືອງພຸ້ນແຫຼະ. ອັນນີ້ຢູ່ປ່າຢູ່ດົງແນວນີ້ ຈະບໍ່ໄດ້ຜູ້ບ່າວດອກນາງເອີຍ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວນິດພາຊົມເດີ. ແລ້ວມື້ນີ້ເນາະ ພິເສດສາວນິດຊິພາພີ່ພານ້ອງມາຊົມສວນທຸລຽນເນາະ ມາຊົມສວນທຸລຽນຢູ່ທີ່ບ້ານນ້ຳຕວດເນາະ ເມືອງປາກຊ່ອງ ແຂວງຈຳປາສັກເດີ. ແລ້ວພິເສດເນາະ ມື້ນີ້ສາວນິດຊິພາພີ່ພານ້ອງມາເບິ່ງຜູ້ສາວເດີ ມາຮູ້ຈັກກັບຜູ້ສາວທີ່ວ່າເພິ່ນເຮັດວຽກເຮັດງານຢູ່ນີ້ເນາະ. ດຽວສາວນິດຊິພາໄປເບິ່ງວ່າມີໃຜແດ່ເນາະ ແລ້ວກະເພິ່ນເຮັດວຽກ ໜ້າທີ່ວຽກຂອງເພິ່ນມີຫຍັງແດ່ເນາະ. ດຽວສາວນິດຊິໄປຫາຜູ້ສາວໃຫ້ພີ່ໆນ້ອງໆໄດ້ເບິ່ງໄດ້ຊົມນຳກັນເດີ. ດຽວຕາມສາວນິດໄປເລີຍເນາະ. ພາພີ່ພານ້ອງມາຫຍອກຜູ້ສາວແດ່ເນາະ. ຜູ້ສາວເພິ່ນເຮັດວຽກຢູ່ແຖວນີ້ແຫຼະ. ໂອ້ ລະບົບນ້ຳຂອງເພິ່ນຄືຄັກແຮງ ຄັກແຮງ ຄັກຫຼາຍ ຄັກຫຼາຍ. ສະປຣິງເກີແບບຫົວມິນິເພິ່ນໃສ່ ພຸ້ນ ກວ້າງເດ້ນີ້ ພຸ້ນ ສຸດຂອບຕາໄປເບິ່ງພຸ້ນ ພຸ້ນແຫຼະເນາະ. ແຕ່ວ່ານີ້ມັນເປັນພູເດີ ເປັນພູເນາະ. ນີ້ຜູ້ສາວ ສະບາຍດີຜູ້ສາວ. ເອົາໄມກ່ອນເດີ ແປັບໜຶ່ງເນາະ. ຂໍສຳພາດໄດ້ບໍ່ນີ້? ໄດ້ ພວມນັ່ງພັກ ພວມນັ່ງພັກ ພັກ 15 ນາທີ. ຂໍອະນຸຍາດຕິດໄມເນາະ. ໂອເຄ ຊິຖາມຫາຄົນງານ ແລ້ວຄົນງານຢູ່ລຸ່ມເບິດແລ້ວລະ. ແມ່ນບໍ່? ແມ່ນ ກໍຂຶ້ນມານັ່ງຢູ່ເທິງ. ເຈົ້າໜີງານບໍ່ນີ້? ມານັ່ງພັກ ມານັ່ງພັກ ມັນຮົກຫຼາຍ ເສຍຫຍ້າທາງນັ້ນ. ໂອ້ ແມ່ນບໍ່? ແມ່ນ ຂຶ້ນມານັ່ງພັກ. ໂອ້ ຫົວໜ້າຊິບໍ່ຮ້າຍບໍ່ນີ້? ຖືກະຈົກອີກໄດ໋ ມານັ່ງພັກ ເພິ່ນວ່າ ພັກ 15 ນາທີ. ໂອ້ ພັກ 15 ນາທີ ແຕ່ວ່າເຈົ້າຂຶ້ນມາພັກຢູ່ໝ່ອງກວ້າງໆນີ້. ແມ່ນ ເສຍຫຍ້າຢູ່ປ່າຮົກພຸ້ນ ເສຍຫຍ້າປ່າ ຄົນງານ ປ່າພຸ້ນ. ແມ່ນ ຄົນງານຢູ່ລຸ່ມເບິດ. ໂອ້ ພາໄປຫາຄົນງານໄດ້ບໍ່ເດ້ຈັກໜ່ອຍ? ໄປຕິ ລົງໄປທາງລຸ່ມຊັ້ນ. ຫາກແຕ່ວ່າຈັກໜ່ອຍກ່ອນດອກວ່າ. ຕອນນີ້ຂໍສຳພາດຄົນງາມກ່ອນ. ໄດ້ ບໍ່ເປັນຫຍັງ. ຄົນງານເອົາໄວ້ທີຫຼັງ ແຕ່ວ່າເອົາຄົນງາມກ່ອນຕອນນີ້. ໂອເຄ ທັກທາຍສະບາຍດີເນາະ. ໂອ້ ພົບພໍ້ກັບຊ່ອງສາວນິດພາຊົມເຊັ່ນເກົ່າເຊັ່ນເຄີຍເດີ. ນັ່ງບໍ່ ຫຼືຢືນນີ້? ຮະ? ນັ່ງຫຼືຢືນ? ນັ່ງກໍໄດ້ ຢືນກໍໄດ້. ຢືນກໍງາມ ຢືນຄືກັນ ເຊັ່ນກົງທຸລຽນນີ້ແຫຼະ. ສົມວ່າຢູ່ສວນທຸລຽນເນາະ ເປັນປີແລ້ວ. ເອົາ ຖືກະຈົກ ປູກກັບມືເດ້ນີ້ ປູກກັບມືເດ້ນີ້. ແມ່ນບໍ່? ແມ່ນ ຝັ່ງນີ້ປູກເອງນີ້. ສະແດງວ່າຈະມາປູກດົນແລ້ວ. ປູກປີກາຍ ປີຊືນນີ້. ໂອ້ ມາແຕ່ປີກາຍປີຊືນແລ້ວວ່າຕິ. 3 ປີນີ້ແຫຼະເນາະ ປີນີ້ກຳລັງເດືອນ 1 ເດ້ 3 ປີນີ້. ໂອ້ ກ່ອນອື່ນໝົດກໍຊິມາສຳພາດຄົນງາມນີ້ແຫຼະກ່ອນ ຄົນງານເອົາໄວ້ທີຫຼັງເນາະ. ຊື່ຈັ່ງໃດເດ້ຜູ້ສາວນີ້? ຊື່ເມີຍ. ສະເມີຍ. ສຽງແຫບເດີ ເປັນຫວັດ. ຊື່ສະເມີຍເນາະ. ໂອ້ ຈັ່ງແມ່ນເພິ່ນຍິ້ມຫວານ ປາກ ຄືຊິມັກປາກມັກເວົ້າຢູ່ເນາະ. ແມ່ນ. ສະເມີຍ ອາຍຸຈັກປີແລ້ວລະ? 20 ປີ. ປີ 20 ປີ. ແມ່ນ. ໂອ້ ຊິຍ່ວງ 21 ແລ້ວເດ້ນີ້. ຫ່າງກັນກັບສາວນິດ 10 ປີ. ສາວນິດ 30 ເດີ ແລ້ວສະເມີຍ 20 ປີເນາະ. ໂອ້ ນ້ອງມາເຮັດວຽກຢູ່ນີ້ດົນແລ້ວບໍ່? ຊິເຂົ້າປີ ປີປາຍນະ ໄລ່ກໍໄດ້ ປີກັບ ໄລ່ແທ້ໆ ປີປາຍ. ແມ່ນ ໄລ່ໄປປີປາຍຊະ. ຕົ້ນທຸລຽນນີ້ເຈົ້າບໍ່ປູກ? ແມ່ນ. ໂອ້ ສະແດງວ່າມາແຕ່ສະໄໝບຸກເບີກ. ແມ່ນ ບຸກເບີກ. ເຂົາເຮັດມາຈັກປີແລ້ວສວນນີ້? ປະມານຊິເຂົ້າ 2 ປີ. ໂອ້ ສວນນີ້ບໍ່? ແມ່ນ. ບໍ່ຢາກຈື່ ແຕ່ເຄີຍເຮັດມາກ່ອນ ແລ້ວກໍຊິວ່າເຂົາບຸກເບີກມາ ແລ້ວເຮົາກໍມາທັນຊ່ວງບຸກເບີກຄືກັນຫັ້ນນະ. ແຕ່ມັນຄົນລະຝັ່ງ. ມານີ້ເປັນປີແລ້ວເນາະ ໄດ້ຜູ້ບ່າວຢູ່ບໍ່? ໂອ້ຍ ຜູ້ບ່າວມັນກໍບໍ່ມີແຫຼະ ສຳລັບຄົນລົມຫຼິ້ນລົມຫຍັງກໍພໍລົມໄປຫັ້ນນະພີ່. ສາວເໝີຍເນາະ ໂອ້ ຈະແມ່ນງາມ ມັກປາກມັກເວົ້າອີກໄດ໋. ນີ້ແຫຼະ ຫາຜູ້ສາວມາໃຫ້ພີ່ໆ FC ໄດ້ເບິ່ງ ເພາະວ່າພີ່ໆ FC ຫຼາຍຄົນກະຖາມຫາຫຼາຍແຮງເນາະ ສາວນິດໄປຖ່າຍຄລິບຜູ້ສາວແດ່ ສາວນິດກະບໍ່ຈັກຊິໄປຖ່າຍໃຜເນາະ ແລ້ວກະມື້ນີ້ເນາະ ສາວນິດກະບັງເອີນວ່າໄດ້ມາທ່ອງມາທ່ຽວວ່າຊັ້ນຊະ ມາເປີດຫູເປີດຕາເນາະ ມາຢ້ຽມຢາມຖາມຂ່າວນ້າແດ່ເນາະ ເພາະວ່ານ້າສາວຂອງນິດເຮັດວຽກຢູ່ນີ້ ແລ້ວນິດກະເລີຍຖາມວ່າ ແຖວນີ້ມີຜູ້ສາວໃຫ້ຖ່າຍຄລິບຢູ່ບໍ່ເດ ເພິ່ນວ່າລອງໄປເບິ່ງ ເພິ່ນວ່າມີຢູ່ຜູ້ສາວຫັ້ນ ເພິ່ນວ່າ ຫາກແຕ່ວ່າບໍ່ຮູ້ວ່າເຂົາຊິເຂົ້າກ້ອງນຳຫຼືບໍ່ ຢ້ານເຂົາໜ້າອາຍບໍ່ຈັກ. ບໍ່ອາຍຕິ ສາວເໝີຍນີ້ບໍ່ອາຍຕິ? ໂອ້ຍ ເຂີນກ້ອງໜ້ອຍໜຶ່ງ ບໍ່ເຄີຍເຂົ້າກ້ອງ. ເຂີນກ້ອງໜ້ອຍໜຶ່ງ ຖືໝາກກະຈົກຊິເສຍຫຍ້າ. ຕອນນີ້ພັກ 15 ນາທີເນາະ ໂອ້ ພໍດີແຫຼະ ໄດ້ອັນນັ້ນ ຂໍເວລາສ່ຳ 15 ນາທີ ບາງທີກໍບໍ່ຮອດດອກ 15 ນາທີ. ແມ່ນ. ມາສຳພາດພູດຄຸຍກ່ອນກັບຄົນງາມ ບາງທີໝານເນາະ ໄດ້ຜູ້ບ່າວໃນຊ່ອງຂອງສາວນິດ ບາງທີໄດ້ຜູ້ບ່າວໃນ FC ຂອງສາວນິດເນາະ. ໂອ້ ມາເຮັດວຽກຢູ່ນີ້ເປັນປີແລ້ວເນາະ. ແມ່ນ. ຄືຊິໄດ້ເງິນຫຼາຍແລ້ວຕິ? ໂອ້ຍ ເງິນເກັບກໍໄດ້ພໍແຕ່ຝາກເມືອບ້ານ. ຝາກເມືອເຮັດຫຍັງບ້ານ ຄືບໍ່ເອົາມາເກັບໄວ້ໃຊ້? ກໍໄວ້ໃຊ້ແດ່ ຝາກເມືອທາງບ້ານແດ່ ໃຫ້ພໍ່ໃຫ້ຫຍັງຫັ້ນນະ ພໍ່ແມ່ຢູ່ທາງບ້ານເດ້. ແລ້ວມານີ້ມາຄົນດຽວບໍ່? ມາຫາເງິນຄົນດຽວບໍ່ນີ້? ແມ່ນ. ໂອ້ ເຂົາເສຍອີ່ຫຍັງຫຍ້າແຖວນັ້ນ? ເຂົາເສຍແນວໃດ? ເສຍຫຍ້າແນວໃດ? ຄືວ່າມັນບໍ່ເປັນຕາເສຍ. ເອົາໄປຕິ ລອງພາໄປເບິ່ງແດ່. ໄປ ຊິພາໄປເບິ່ງຊັ້ນ ລົງໄປລຸ່ມຄົນງານ. ມີຜູ້ສາວບໍ່ຢູ່ລຸ່ມ? ມີ. ມີຫຼາຍບໍ່? ສອງຄົນ ຜູ້ສາວ. ຜູ້ສາວສອງຄົນ. ແມ່ນ ໄປ ຊິພາໄປເບິ່ງກໍເດີ. ໄປໆ ບາງທີມີໝູ່ແດ່ເນາະ. ມັນເສຍຫຍ້າຢູ່ປ່າ ພັກຜ່ອນກໍຂຶ້ນມາເທິງ. ນອກຈາກຊິເຫັນຄົນງານແລ້ວ ຍັງເຫັນຄົນງາມອີກເດີ ພີ່ໆ ນ້ອງໆ ເນາະ. ພຸ້ນ ຜູ້ສາວພຸ້ນ ທັງລຸ່ມເບິດແຫຼະ. ຄິດວ່າໜີງານມາບໍ່ແມ່ນບໍ່? ບໍ່ ພັກຜ່ອນ 15 ນາທີ. ໂອ້ ເພິ່ນໃຫ້ພັກ 15 ນາທີເນາະ. ສວນຂອງເພິ່ນກະລະບົບນ້ຳ ເພິ່ນໃສ່ລະບົບນ້ຳສະປຣິງເກີແບບນີ້ໝົດເລີຍເດີເນາະ. ຍັງໄກບໍ່ລະແຕ່ນີ້? ພຸ້ນ ຢູ່ລຸ່ມພຸ້ນໄດ໋ລະ ຊິລົງບໍ່? ໂອ້ ຢູ່ລຸ່ມພຸ້ນ. ແມ່ນ ໄກເຕີບຢູ່ດອກ. ພຸ້ນ. ເຫັນແຕ່ຫົວພຸ້ນ. ແທບຊິບໍ່ເຫັນຄົນ. ມັນກະແມ່ນສວນຢູ່ບໍ່ນີ້? ເບື້ອງນີ້ບໍ່ທັນຕັດຫຍ້າ ຝັ່ງນີ້ແມ່ນຕັດຫຍ້າກ່ອນແລ້ວກໍຊິວ່າ. ເຂົາຄືບໍ່ຕັດຫຍ້າກ່ອນ? ຕັດຫຍ້າບໍ່ທັນ ຫຍ້າແຖວກົກມັນຂຶ້ນກ່ອນນະເອື້ອຍ. ໂອ້. ເນີ້ຍ ຄືແນວນີ້ຫຍ້າຂຶ້ນກ່ອນບາງເທື່ອ. ແຖວນີ້ນີ້ມັນບໍ່ທັນອັນນີ້ເນາະ. ເນີ້ຍ ຄັນຖ່າຍເປັນແຖວນີ້ກໍຊິເຫັນຢູ່ນີ້ ຄືແນວນີ້ແຫຼະ. ສ່ວນຫຼາຍ ຫົວໜ້າບໍ່ຮ້າຍຕິມາຖ່າຍຄລິບແນວນີ້? ໂອ້ຍ ບໍ່ເປັນຫຍັງ. ບໍ່ເປັນຫຍັງ ຫົວໜ້າໃຈດີຢູ່ເນາະ. ໂດຍ ຫົວໜ້າໃຈດີ ຫົວໜ້າ. ໂອ້ ໂອ້ ຄືມາໄກແທ້ລະ. ຮົກໄດ໋ລະ. ຮົກອີກ. ສົມວ່າເສຍຫຍ້າອີ່ຫຼີແຫຼະນີ້ ຢູ່ປ່າ. ໃສ່ ໃສ່ລະຄົນ. ພຸ້ນ ຢູ່ລຸ່ມພຸ້ນ. ແທບຊິຫາຄົນບໍ່ເຫັນພຸ້ນເດ້ ເຫັນແຕ່ຫົວຈໍຄໍ. ຜູ້ສາວບໍ່ອັນນັ້ນຢູ່ໃນຫັ້ນ? ແມ່ນ ສອງຄົນ. ໂອ້ ຜູ້ສາວສອງຄົນ ປາດ. ຊາຍສາມ ຫ້າຄົນ. ໂອ້ ມີຜູ້ບ່າວອີກ. ຫົກກັບນ້ອງແຫຼະຜູ້ໜຶ່ງ. ໂອ້. ຄົນງານຫົກຄົນ ແລ້ວນັ້ນແບບແບ່ງໜ້າທີ່ບໍ່ຄືກັນຫັ້ນນະ. ແຕ່ລະໜ້າທີ່ບໍ່ຄືກັນ. ຄົນງານທັງໝົດມີຈັກຄົນຢູ່ໃນນີ້? ຊິເຂົ້າ 20 ປາຍເລີຍ. 20 ປາຍ. ແມ່ນ. ໂອ້ ກໍມີຫຼາຍກວ່ານີ້ອີກບໍ່? ບາງຄັ້ງອະ ຍາມພັກຮຽນນະມີຫຼາຍ ບາງເທື່ອກໍ 40-50 ພຸ້ນແຫຼະຄົນງານ. ສ່ວນຫຼາຍນັກຮຽນເນາະ ເຂົ້າມາ. ແມ່ນ ເນາະ ພັກຮຽນນີ້ຫຼາຍຄົນງານ. ໂອ້ ເຈົ້າມາເຮັດຢູ່ນີ້ປີປາຍແລ້ວເນາະ? ແມ່ນ. ຄືຊິໄດ້ເງິນເກັບຫຼາຍຢູ່ຕິ? ໂອ້ຍ ເງິນເກັບກໍໄດ້ ກໍພໍມີຢູ່ໜ້ອຍໜຶ່ງ. ຖ້າຊິວ່າມີຫຼາຍກໍບໍ່ມີດອກ. ຂໍຖາມແດ່ ອັນນັ້ນເງິນເດືອນນີ້ ໄດ້ເດືອນໜຶ່ງເທົ່າໃດນະ? ເຈົ້າເຮັດວຽກຢູ່ນີ້. ເງິນເດືອນ? ແມ່ນ. ເປັນລາຍວັນ. ຖ້າວ່າ ເປັນລາຍວັນ. ຖ້າວ່າເອົາເປັນເດືອນນະ ກໍໄດ້ ແຕ່ວ່າເດືອນໜຶ່ງແຄ່ 2 ລ້ານ 4 ເຮັດວຽກມີແຕ່ຮອດວັນທິດ. ອໍ ວັນຈັນ. ເດືອນໜຶ່ງ ແມ່ນ ເດືອນໜຶ່ງພັກ 4 ວັນ. ແມ່ນ. ວັນຈັນຮອດວັນເສົາ ແລະ ວັນອາທິດພັກ. ແມ່ນ. ຕາຍ ພີ່ນ້ອງເອີຍ ຊິໄປຫາຜູ້ສາວໃຫ້ຜູ້ເຈົ້າໄດ້ຈັ່ງໃດ ຜູ້ຢູ່ປ່າພຸ້ນ. ຄັນແຖວແປ້ນໆ ກໍຊິບຸໄປຢູ່ເນາະ ອັນນີ້ຢູ່ປ່າພຸ້ນ ໃສ່ແຫຼະ ຫົວກໍບໍ່ເຫັນ. ບໍ່ເຫັນແລ້ວ. ຄືຊິບໍ່ໄດ້ເຂົ້າໄປເດີ ໄວ້ໂອກາດໜ້າຊະເນາະ. ບໍ່ເປັນຫຍັງ. ບໍ່ເຫັນຄົນງາມກໍເຫັນຄົນງາມນີ້ເອົາສາກ່ອນ. ເອົາ ແລ້ວມັນຮົກແລ້ວກໍເລີຍຂຶ້ນມາພັກຢູ່ເທິງ ຕ້ອງຄຽງຄູ່ ກັບສວນທຸລຽນງາມໆ. ໂອ້ຍ ມີໂອກາດມາທ່ຽວມາຊົມແດ່ເດີ ບັດມັນໃຫຍ່. ບັດໃຫຍ່ເນາະ ສາວນິດຊິມາອີກ. ບັດໃຫຍ່ມາແນ່ນີ້. ຍັງອີກ 2-3 ປີພຸ້ນແຫຼະ ໃຫຍ່ຈັ່ງຊີ້ນະ. ໂອ້ 2-3 ປີ ຊ້ຳໄດ້ເກັບໝາກ. ຖ້າວ່າມີຫາງສຽງຈາກ ພີ່ໆ FC ມາຫຼາຍ ນິດກໍຄືຊິມາຕະຫຼອດເນາະ ມາຫາສາວເໝີຍໃຫ້ແດ່. ຖ້າວ່າມີພີ່ໆ FC ຄົນໃດເນາະ ຄອມເມັນວ່າ ສາວນິດໄປຫາສາວເໝີຍໃຫ້ແດ່ ໄດ້ເນາະ. ບາງທີວ່າ ສາວນິດຊື້ນັ້ນຊື້ນີ້ໄປຝາກໄປຕ້ອນສາວເໝີຍແດ່ ໂອ້ຍ ອັນນີ້ແຮ່ງເປັນການດີເນາະ ສາວນິດຊິທ່ຽວມາຕະຫຼອດຢູ່. ຄົນງາມມີຫຼາຍບໍ່ຢູ່ນີ້? ຊ່ວງນີ້ ຄົນງາມເດ້ ຄົນງາມ ບໍ່ມີຄົນງາມມາ ມີແຕ່ສາວເໝີຍເນາະຕອນນີ້. ໂອ້ ຄິດວ່າມີອັນຜູ້ສາວຫຼາຍໆຄົນ ບໍ່ແມ່ນເນາະ ບໍ່ມີ ບໍ່ທັນມີເນາະ. ແມ່ນ ຍາມພັກຮຽນນີ້ຫຼາຍເອື້ອຍ ຄົນງານນະ ມີແຕ່ສາວເໝີຍ. ສາວເໝີຍນີ້ບໍ່ໄດ້ຮຽນແລ້ວຕິ? ຮຽນຈົບແລ້ວ ຈົບ ມ.7 ກໍຍັງມາຢູ່ນີ້ປະຈຳເລີຍ ກໍຊິວ່າ ບໍ່ຄ່ອຍທ່ຽວ ເມືອບ້ານເຫິງເທື່ອ ບາງເທື່ອນະ. ມານີ້ກໍບໍ່ມີຜູ້ບ່າວມາຫຍອກມາໃຍແດ່ບໍ່ ຄົນງານນຳກັນນີ້? ຜູ້ບ່າວກໍສີ່ຫ້າຄົນ ມີແຕ່ຜົວເຂົາ ຕິ ຜົວເຂົາ ມີແຕ່ຜົວເຂົາ. ເຂົາມາແບບເປັນຄອບຄົວຫັ້ນນະ. ໂອ້ ຢູ່ ສ່ວນຫຼາຍເຂົາມາເປັນຄອບຄົວ. ໂດຍ ແມ່ນ ເຈົ້າຄືບໍ່ມາເປັນຄອບຄົວຊັ້ນ ເຈົ້າຄືມາຄົນດຽວ? ອັນນັ້ນເຮົາຄົນໂສດເນາະ ຍັງຫາຄູ່ຢູ່ນີ້. ໂອ້ ມາຫາຄູ່ຢູ່ທີ່ ແມ່ນ ມາຫາຄູ່ເດ້ນີ້ ມາຫາຄູ່ຢູ່ທີ່ສວນທຸລຽນ. ໂອ້ ບໍ່ໄດ້ຕິ ຄູ່ແນວນີ້ເນາະ ຢູ່ປ່າຢູ່ດົງແນວນີ້ ຊິມີຄູ່ແຕ່ໃສມາຫາເຈົ້າ ຈະເບິ່ງແດ່ ຈະເບິ່ງນີ້ ຍາດຕິພີ່ນ້ອງ ແທບຊິບໍ່ເຫັນກົກທຸລຽນແລ້ວນີ້. ເພິ່ນວ່າມາຫາຄູ່ຢູ່ສວນທຸລຽນ ຫາຄູ່ມັນຕ້ອງຫາຢູ່ໃນຕົວເມືອງ ຊຸມຊົນຄົນຫຼາຍແຫຼະນ້ອງເໝີຍເອີຍ. ຂະໜາດສາວນິດນີ້ຫາຢູ່ກໍຍັງບໍ່ທັນເຫັນ. ເອົາ ເວົ້າບໍ່ໄດ້ເນາະ ບາງທີໝານ ແມ່ນ ບາງທີໝານນຳກັນ. ໂອ້ ແຖວນີ້ມັນອັນນັ້ນເນາະ ເຂົາເຈົ້າເຮັດສວນຫຼາຍເນາະ ບໍລິສັດຫຼາຍເນາະ. ແມ່ນ ທາງນັ້ນກໍບໍລິສັດ ເປັນສວນໝາກຂີ້ກາ. ສວນໝາກຂີ້ກາ. ແມ່ນ. ຂໍເວລາເພິ່ນ 15 ນາທີ ນາຍກໍຢ່າຟ້າວມາເດີໂມງນີ້ ຂໍສຳພາດຜູ້ສາວງາມກ່ອນເນາະ. ສາວເໝີຍເນາະ ອາຍຸ 20 ກຳລັງຊິກ້າວເຂົ້າສູ່ 21 ປີ. ເພິ່ນວ່າເພິ່ນຮຽນຈົບ ມ.7 ແລ້ວກໍມາເຮັດວຽກຢູ່ນີ້ເລີຍເນາະ. ບໍ່ໄດ້ໄປຮ່ຳໄປຮຽນທາງອື່ນບໍ່? ບໍ່. ບໍ່ໄດ້ໄປຫາເງິນຢູ່ໄທອີກ? ບໍ່. ບໍ່ກ້າໄປບໍ່ ຫຼືວ່າແນວໃດ ຫຼືບໍ່ຢາກໄປ? ໃຈກໍຢາກໄປນັ້ນແຫຼະ ເງິນຄຳຫາຄືເຫັນແຫຼະຄູ່ມື້ນີ້ ຈະເອົາເງິນແຕ່ໃສໄປລະ ເຮັດບັດເຮັດເບີອີກ. ເຮັດບັດກໍຫຼາຍເນາະ. ເຮັດເບິດຫຼາຍພັນເຕີບແຫຼະ ຖ້າວ່າໄປນະ. ບໍລິສັດນີ້ຊື່ຈັ່ງໃດນະ? ບໍລິສັດຈຳປາລາວ. ບໍລິສັດຈຳປາລາວ. ໂດຍ ເນາະ ເປັນບໍລິສັດຂອງໃຜ ຂອງອັນນັ້ນ ຂອງລາວເຮົາເອງບໍ່ ຫຼືວ່າຂອງຫວຽດ ຂອງຈີນ ຂອງອີ່ຫຍັງ? ຂອງໄທ. ໂອ້ ແມ່ນ ຂອງໄທບໍ່ນີ້? ແມ່ນ ເຈົ້າຂອງເພິ່ນເປັນຄົນໄທ. ໂອ້ ເປັນບໍລິສັດຂອງຄົນໄທເນາະ. ແມ່ນ. ໂອ້ ໂດຍໆ ເພິ່ນວ່າພັກ 15 ນາທີເນາະ ວ່າຊິພາພີ່ພານ້ອງໄປເບິ່ງຄົນງານພຸ້ນ ເຫັນແຕ່ຫົວທຸກຄົນ ບໍ່ໄປກໍໄດ້ເນາະ. ແມ່ນ. ມີຜູ້ສາວນຳແມ່ນບໍ່ໃນຫັ້ນ? ສາວສອງຄົນ. ນີ້ເດ້ ເຫັນຜູ້ສາວຢູ່ ແຕ່ວ່າເບິ່ງຈາກທາງເຂົາ ສະໜິດວ່າບໍ່ໄປດີກວ່າເນາະ. ຖ້າໝ່ອງແປ້ນໆກໍຢາກໄປຢູ່ ບໍ່ແມ່ນວ່າອັນນີ້ເດີ ເພາະວ່າສະໜິດກໍບໍ່ໄດ້ອັນນັ້ນ ຖືເຄື່ອງຖືຂອງອີ່ຫຍັງມາກະກຽມວ່າຊັ້ນຊະ ກໍຄິດວ່າມາຫຼິ້ນມາ ອັນນີ້ຫາໜ້າຊື່ໆເນາະ ແຕ່ວ່າບັງເອີນມາເຈີຜູ້ສາວເນາະ ກໍເລີຍມາຖ່າຍຄລິບມາຝາກພີ່ໆນ້ອງໆນີ້ແຫຼະ ໃຫ້ໄດ້ເບິ່ງໄດ້ຊົມນຳກັນ. ສະເໝີຍເນາະ ເຈົ້າຄົນຢູ່ກັບນີ້ບໍ່ນາງ? ບໍ່ ຄົນແຕ່ເຊກອງມາເຮັດວຽກຢູ່ນີ້. ຄົນເຊກອງມາເຮັດວຽກຢູ່ນີ້. ໂດຍ. ແມ່ນບໍ່? ຢູ່ບ້ານໃດຫະ? ຢູ່ບ້ານໂນນມີໄຊ. ບ້ານໂນນມີໄຊ ແຮະ ກໍບ້ານດຽວກັນແຕ່ວ່າກັບຂ້ອຍ. ແມ່ນ ຂ້ອຍຢູ່ຄຸ້ມທະຫານ. ຢູ່ຄຸ້ມທະຫານ. ຄຸ້ມ ສະໜິດຢູ່ຄຸ້ມໂຮງເລື່ອຍເດີ. ຄົນລະຄຸ້ມ. ຄົນລະຄຸ້ມເນາະ. ເຈົ້າເຄີຍເຫັນຂ້ອຍບໍ່? ບໍ່. ບໍ່ເຄີຍເຫັນ. ບໍ່ຄ່ອຍຢູ່ບ້ານດອກເອື້ອຍ. ອໍ ເຈົ້າບໍ່ຄ່ອຍຢູ່ບ້ານ. ແມ່ນ. ເຈົ້າໄປໃສຊັ້ນ ໄປຫາເງິນນີ້? ມາຫາເງິນເລາະຄືແດ່ ມາຢູ່ແບບເຮົາຢູ່ເປັນຫຼັກຄືນີ້ ບ່ອນເຮົາຢູ່ຫົວໜ້າດີ ເຮົາກໍຢູ່ໄດ້ຫັ້ນນະ. ເຮົາກໍຢູ່ເລີຍນີ້. ເງິນເດືອນໜ້ອຍກໍຢູ່ໄດ້ເນາະ. ແມ່ນ ຫົວໜ້າລາວໃຈດີ. ໂອ້ ຄັນເອົາເປັນເດືອນນີ້ 2 ລ້ານປາຍເນາະ. ແມ່ນ. 2 ລ້ານປາຍ ປາຍເທົ່າໃດ? 2 ລ້ານ 4. 2 ລ້ານ 4 ໂອ້ 2 ລ້ານ 4 ຄັນເປັນເງິນໄທກໍປະມານ 4000 ກວ່າ ບໍ່ຮອດ 5000 ຊ້ຳ ປະມານ 4000 ຊ້ຳເນາະ ກວ່າໜ້ອຍໜຶ່ງນີ້ແຫຼະ ບໍ່ຮອດ 5000 ຊ້ຳເດີ. ໂອ້ ຄ່າຄອງຊີບມັນກໍແພງເນາະ. ບໍ່ສົນໃຈຜູ້ບ່າວໄທຮັບໄປລ້ຽງໄດ້ບໍ່? ໂອ້ຍ ຫາໃຫ້ແດ່ ຫາໃຫ້ແດ່ ຫາໃຫ້ແດ່. ລາວ ສະເໝີຍລາວກໍຄົນຂະຫຍັນຢູ່ເນາະ ຄົນຂະຫຍັນ ຄົນສູ້ວຽກສູ້ງານ ມາສູ້ຄົນດຽວ. ຄືບໍ່ເອົາຜູ້ບ່າວມານຳ? ຄົນດຽວ. ບໍ່ເອົາຊູ້ເອົາແຟນມານຳ ບໍ່ມີບໍ່? ບໍ່ມີໃຜມັກ. ບໍ່ມີໃຜມັກ. ຄົນຊິລົມຍັງຍາກເລີຍຄູ່ມື້ນີ້ ຫາຄົນລົມຍັງຍາກ. ເຈົ້າຊິຫາແນວໃດ ຢູ່ປ່າຢູ່ດົງແນວນີ້? ຢູ່ແຕ່ປ່າ ບໍ່ໄດ້ອອກໄປໃສ. ບໍ່ມີໃຜມາດອກ ຜູ້ບ່າວລາວບໍ່ມາດອກທາງນີ້ ຜູ້ບ່າວລາວກໍພຸ້ນແຫຼະ ເຂົ້າ ຕົວເມືອງ ເຂົ້າໃນຕົວເມືອງພຸ້ນແຫຼະ. ອັນນີ້ຢູ່ປ່າຢູ່ດົງແນວນີ້ຈະບໍ່ໄດ້ຜູ້ບ່າວດອກນາງເອີຍ. ຢູ່ແນວນີ້ແຫຼະ. ດຽວສູ້ໆເນາະ ບາງທີຮອດມື້ຮອດວັນ ດຽວສາວນິດຫາໃຫ້. ໂດຍ ຫາໃຫ້ຕົວເອງບໍ່ໄດ້ກໍຫາໃຫ້ນ້ອງໃຫ້ນຸ່ງເນາະ. ບໍ່ໄປເບິ່ງບໍ່ລະຄົນງານນະ ໄກໂພດເນາະ. ກໍຢ່າແຫຼະ ໄວ້ໂອກາດໜ້າຊະ. ເປັນຫຍັງ ໄວ້ໂອກາດໜ້າເດີນາງເດີ. ເທື່ອໜ້າມາທ່ຽວໃໝ່ ມາເບິ່ງ. ຮອດໂມງເຂົ້າວຽກແລ້ວບໍ່ບັດນີ້? ແມ່ນ. ໂອເຄ ຮອດໂມງລົງວຽກເພິ່ນແລ້ວເນາະ 15 ນາທີ ເພິ່ນວ່າຂອງການພັກ ແຕ່ວ່າເພິ່ນກໍບໍ່ໄດ້ພັກດອກ ມາເຮັດຄລິບນຳສາວນິດນີ້. ເອົາເປັນວ່າດຽວຈັກໜ່ອຍສ່ຳພັກທ່ຽງເນາະ ສາວນິດກໍຊິມາສຳພາດ ພູດຄຸຍກັບນ້ອງຕື່ມອີກໄດ້ບໍ່? ໄດ້ ໄດ້ເນາະ. ຊິມາເຈາະເລິກເລື່ອງສ່ວນໂຕຂອງລາວ ໃຫ້ພີ່ໆນ້ອງໆ ໃຫ້ໄດ້ເບິ່ງໄດ້ຊົມນຳກັນເນາະ ໃຫ້ໄດ້ຮັບຮູ້ຮັບຊາບນຳກັນວ່າຊັ້ນຊະເນາະ. ປະຫວັດຄວາມເປັນມາແນວໃດ ມີທີ່ໄປທີ່ມາຈັ່ງໃດ ຈັ່ງວ່າມາເຮັດວຽກຢູ່ນີ້ເນາະ. ແລ້ວສຳລັບຄລິບນີ້ນິດກໍຄືຊິໄດ້ຂໍໂຕຈົບໄປພຽງເທົ່ານີ້ເນາະ ເພາະວ່ານ້ອງລາວຊິລົງວຽກແລ້ວເນາະ ລາວຊິລົງໄປເສຍຫຍ້າແລ້ວ. ແມ່ນ. ກໍຊິບໍ່ກ້າລົບກວນລາວຫຼາຍເນາະ. ສຳລັບຄລິບນີ້ນິດກໍຊິໄດ້ຂໍຂອບໃຈທາງສາວເໝີຍເນາະ ທີ່ວ່າມາ ຂອບໃຈຄືກັນ ມາໃຫ້ນິດສຳພາດພູດຄຸຍໃນມື້ນີ້ເນາະ ເສຍສະຫຼະເວລາວ່າຊັ້ນຊະ. ແລ້ວໄປພໍ້ກັນໃໝ່ໃນຄລິບຕໍ່ໄປເດີພີ່ໆນ້ອງໆ. ສຳລັບຄລິບນີ້ສາວນິດກັບສາວເໝີຍຊິໄດ້ຂໍກ່າວຄຳວ່າຂໍຂອບໃຈ ຂໍຂອບໃຈ. ບາຍບາຍ. ເນາະ ເພິ່ນລົງວຽກລົງງານແລ້ວເດີບັດນີ້. ໂອ້.